ສະບາຍດີທ່ານຜູ້ຊົມ, ມາພົບກັບໄອ້ໜຸ່ມປ້ອມ, ໄອ້ໜຸ່ມໜ້າມົນຄົນອາລົມດີຄົນນີ້ລະ. ມື້ນີ້ບໍ່ມີວຽກຫຍັງມື້ນີ້ນະ, ເຮັດຫ້ອງຄາຣາໂອເກະຫຼິ້ນ. ພໍດີເຮັດແລ້ວໆ ຢູ່ທາງຫຼັງນີ້ແຫຼະເນາະ, ເອົາໄມ້ສັກມາຕີໃສ່ ເຮັດແລ້ວໆ ກະມາເປີດເບິ່ງຢູທູບ, ຄລິກໄປໃສກະມີແຕ່ຂ່າວສະຫະລັດ ອິດສະຣາເອວຕີກັບອີຣານເນາະ, ໄລຍະນີ້ກຳລັງບຸກໜັກ. ແນ່ນອນບັນດາທ່ານ, ສົງຄາມນີ້ມັນເກີດຂຶ້ນ, ຄວາມເສຍຫາຍມັນກໍຕາມມາ ທັງສອງກ້ຳສອງຝ່າຍຫັ້ນແຫຼະ, ບໍ່ວ່າຈະເປັນຝ່າຍສະຫະລັດອາເມລິກາ, ອິດສະຣາເອວ ແລະ ອີຣານເນາະ, ມັນກະຜົນເສຍຫາຍມັນຕາມມາ. ກໍເໝືອນກັບເຮົາສາດນ້ຳໃສ່ກັນນີ້ແຫຼະ, ບໍ່ປຽກຫຼາຍກໍປຽກໜ້ອຍເນາະ. ແຕ່ວ່າປັດຈຸບັນນີ້ກໍຖືວ່າມັນມີຜົນກະທົບໄປຫຼາຍວົງກວ້າງ ໂດຍສະເພາະແມ່ນຢູ່ບ້ານເຮົາ, ເຖິງວ່າມັນຈະຢູ່ຫ່າງໄກກໍຕາມບັນດາທ່ານ, ແຕ່ວ່າຜົນກະທົບມັນກໍຕາມມາເນາະ, ໂດຍສະເພາະແມ່ນດ້ານພະລັງງານນີ້ ດ້ານນ້ຳມັນນີ້ແຫຼະບັນດາທ່ານເນາະ. ແຕ່ວ່າສົງຄາມເກີດຂຶ້ນແນວນີ້ ມັນກໍມີຈຸດດີ ແລະກໍມີຈຸດເສຍ. ຈຸດເສຍມັນຄືແນວໃດເນາະ? ຈຸດເສຍນີ້ກໍຄືວ່າເຮັດໃຫ້ຄົນນີ້ລົ້ມຕາຍເປັນຈຳນວນຫຼາຍເນາະ, ຫຼາຍຄົນຕ້ອງເປັນກຳພ້າກຳພອຍ ພາກພໍ່ພາກແມ່ເນາະ, ຖືວ່າສົ່ງຜົນສະທ້ອນຫຼາຍສິ່ງຫຼາຍຢ່າງ. ໃນນັ້ນລາວເຮົາກໍເຊັ່ນດຽວກັນບັນດາທ່ານ. ແຕ່ວ່າຂ້າພະເຈົ້ານີ້ກໍຄິດໄປຄິດມາວ່າ ໂອ້ ມັນກໍດີເດ້ບັນດາທ່ານເນາະ, ສົງຄາມນີ້ກໍໄດ້. ມັນດີແນວໃດ? ມັນດີຍ້ອນວ່າສະຫະລັດອາເມລິກາເປັນຜູ້ກໍ່ເນາະ, ເປັນຜູ້ກໍ່ຂຶ້ນ. ຄັນປະເທດອື່ນກໍ່ນີ້ກໍບໍ່ປານໃດເນາະ ຫັ້ນນະ. ເພາະລັດອາເມລິກາກໍ່ນີ້ ມັນມີຜົນດີຢູ່ບ່ອນວ່າ ຢູ່ບ້ານເຮົາຍ້ອນວ່າໃຫ້ຄົນຮຸ່ນໃໝ່ຈຳນວນໜຶ່ງເນາະ ຫຼືວ່າຄົນທີ່ວ່າເຂົານິຍົມລະບອບຕາເວັນຕົກຫັ້ນນະ, ເຂົາວ່າປະເທດສະຫະລັດອາເມລິການີ້ມີປະຊາທິປະໄຕແນວນັ້ນແນວນີ້, ປະເທດໃຫຍ່ເຂົາສີວິໄລ ເຂົາມີປະຊາທິປະໄຕນີ້ນະເນາະ. ກໍລອງເບິ່ງປະຊາທິປະໄຕແບບສະຫະລັດອາເມລິກາ ເຫັນບໍ່ບັນດາທ່ານ? ນີ້ ມັນຢາກຕີໃຜກໍຕີ, ມັນຢາກຂ້າໃຜມັນກໍຂ້າ, ຢາກຖະຫຼົ່ມປະເທດໃດກໍຖະຫຼົ່ມໄປເນາະ. ນີ້ ອັນນີ້ແຫຼະທາດແທ້ຂອງມັນບັນດາທ່ານເນາະ. ສະນັ້ນເປັນຫຍັງເນາະ ເຮົາຈຶ່ງຮັກສາລະບອບຂອງພວກເຮົາໄວ້ບັນດາທ່ານ? ກໍແນ່ນອນ ແຕ່ກີ້ກໍຖືກສະຫະລັດອາເມລິກາ ພວກຝຣັ່ງ ພວກນັ້ນກໍເຂົ້າມາທຳລາຍ ນີ້ ລະເບີດທີ່ວ່າເຂົາເອົາໂຍນມາຖິ້ມຢູ່ບ້ານເຮົານີ້ກໍຍັງເກັບບໍ່ທັນໝົດເນາະ. ສະນັ້ນໄລຍະຜ່ານມານີ້ເຮົາກະເຫັນຫຼາຍຄົນ ພວກຢູທູບເບີຈຳນວນໜຶ່ງກະໃຝ່ຝັນສັງຄົມແບບຕາເວັນຕົກ ແບບສະຫະລັດອາເມລິກາ. ສະນັ້ນໂຕນີ້ມັນສະທ້ອນໃຫ້ເຫັນລະເນາະ, ເຫັນບໍ່ ປະເທດທີ່ມີປະຊາທິປະໄຕ ຢາກຂ້າໃຜກໍຂ້າ ຢາກຕີໃຜກໍຕີ. ອັນນີ້ມັນກະສະທ້ອນໃຫ້ເຫັນ ຕາມມາໃຫ້ເຫັນເນາະ. ອັນນີ້ມັນຄືຈຸດດີບັນດາທ່ານເນາະ. ສະນັ້ນ ໂອ້ຍ ຢູ່ບ້ານເຮົານີ້ມັນສະບາຍແລ້ວບັນດາທ່ານເອີຍເນາະ. ປັດຈຸບັນນີ້ຢາກໄປໃສກໍໄປ ຢາກກິນຫຍັງກໍກິນ ຢູ່ບ້ານເຮົານີ້ ຍາມບຸນຍາມສິນນີ້ກະມີ ໂອ້ຍ ຄຳວ່າປະເພນີເຮັດບຸນນີ້ກະ ຕັ້ງແຕ່ເດືອນ 1 ຈົນຮອດເດືອນ 12 ກໍມີແຕ່ບຸນເນາະ. ສະນັ້ນເພິ່ນຈຶ່ງວ່າຮີດ 12 ຄອງ 14 ມັນຫຼາຍ. ໃນໄລຍະນີ້ກະແມ່ນຫຍັງ? ກະບຸນພະເວດແຫຼະ ຢູ່ບ້ານເຮົານີ້ ບຸນພະເວດ ບ້ານນັ້ນບ້ານນີ້ ຕໍ່ໄປກະສົງການ ຈັກໜ້ອຍກະບຸນບັ້ງໄຟນີ້. ໂອ້ຍ ຈັກແມ່ນມັນສະບາຍແຫຼະຢູ່ບ້ານເຮົານີ້ເນາະ. ແຜ່ນດິນໄຫວມັນກະບໍ່ມີ ພາຍຸຮຸນແຮງມັນກະບໍ່ມີເນາະ. ໂອ້ ສະນັ້ນມັນໂຊກດີເລີຍບັນດາທ່ານເນາະ. ຖ້າວ່າຢູ່ບ້ານເຂົາເຈົ້າມີແລ້ງກໍແລ້ງພິລຶກ ຝົນຕົກກໍຕົກພິລຶກເນາະ. ອັນນີ້ລະ ຢູ່ບ້ານເຮົາມັນສະບາຍເນາະ. ສະນັ້ນຜູ້ຄົນຈຳນວນໜຶ່ງກໍບໍ່ເຂົ້າໃຈ ໃນໄລຍະທີ່ຜ່ານມາກໍມີພວກຢູທູບເບີເນາະ ຫຼືວ່າຫຼາຍຄົນກໍໂຈມຕີປະເທດຂອງຕົນເອງ ດ້ອຍຄ່າປະເທດຂອງຕົນເອງເນາະ ວ່າປະເທດລາວນີ້ເປັນຈັ່ງຊັ້ນຈັ່ງຊີ້ ບໍ່ພັດທະນາແຫຼະເນາະ. ມັນຊິພັດທະນາຈັ່ງໃດບັນດາທ່ານເນາະ? ເຮົາກໍຈັ່ງຫາຊິປົດປ່ອຍມາບໍ່ໄດ້ພໍເທົ່າໃດປີເນາະ. ນີ້ ບັດນີ້ບ້ານເຂົາເຈົ້າພັດທະນາມາ ປົດປ່ອຍມາຈັກປີແລ້ວເນາະ? ຫຼັງຈາກເຮົາປົດປ່ອຍມາແລ້ວ ເຮົາຍັງປົວບາດແຜສົງຄາມອີກ ນີ້ ເຫັນບໍ່? ປົວບາດແຜສົງຄາມນີ້ກໍບໍ່ທຳມະດາ ເຫັນບໍ່? ສະນັ້ນຈັ່ງຫາ ຈັກປີໜຶ່ງເຮົາປົດປ່ອຍມາ ເຮົາກໍພັດທະນາສ່ຳນີ້ ມັນກໍສົມຄວນແລ້ວ. ບັນດາທ່ານ ຊິໃຫ້ຄືບ້ານເພິ່ນເມືອງທ່ານກໍບໍ່ຄື. ສະນັ້ນມັນກໍຕ້ອງເປັນໄປ. ເອົາ ສົມມຸດວ່າ 200 ປີ 300 ປີຄືເຂົາເບິ່ງດູ ຄັນບໍ່ຈະເລີນ ແມ່ນບໍ່? ຄັນຖ້າວ່າມາທຽບໃສ່ໄລຍະ 20 ປີຄືນຫຼັງນີ້ນະ ຕອນຂ້າພະເຈົ້າກໍຍັງນ້ອຍຢູ່ນີ້ ແມ່ນບໍ່? ຖະໜົນຫົນທາງບ້ານເຮົາມັນກະປູຢາງມັນກະບໍ່ມີ ໄຟຟ້າຮອດຊົນນະບົດກະບໍ່ມີນີ້. ປັດຈຸບັນນີ້ໄຟຟ້າຮອດຊົນນະບົດນີ້ກະທໍ່ໃດລະນະ ນີ້ ຖະໜົນຫົນທາງຈັ່ງຊີ້ ກະເກືອບວ່າໄປຮອດທຸກເມືອງລະ ນີ້ ເຫັນບໍ່? ແຖມຍັງປູຢາງໄປອີກ ແຕ່ວ່າບາງຈຳນວນໜຶ່ງກໍໄປບໍ່ຮອດ ບັນດາທ່ານ. ກໍຍ້ອນຫຍັງ? ກໍເສດຖະກິດຂອງເຮົານີ້ເນາະ ອີງໃສ່ພົນລະເມືອງຂອງເຮົາມັນກໍບໍ່ຫຼາຍ. ສະນັ້ນກໍພັດທະນາມາສ່ຳນີ້ກໍຖືວ່າສົມຄວນແລ້ວ ບັນດາທ່ານ ຄັນຖ້າເຮົາທຽບໃສ່ໄດ້. ແລ້ວບັດນີ້ບາງຄົນກໍຊິວ່າ ເອົ້າ ປະເທດອື່ນເດ້ ເຂົາຫາປົດປ່ອຍມາ ເຂົາຄືຈະເລີນກວ່າເຮົາ. ໂອ້ຍ ມັນກໍໄປເບິ່ງພື້ນຖານຂອງເຂົາເຈົ້າແຫຼະ ເບິ່ງປົມຊາຍແດນຂອງເຂົາເຈົ້າອີກ ບັນດາທ່ານ. ບາງເທື່ອນີ້ເຂົາເຈົ້າທຳເລມັນດີເດ້ເນາະ ເຂົາເຈົ້າມີຊາຍແດນຕິດທະເລ ການຂົນສົ່ງ ການຄົມມະນາຄົມເຂົາເຈົ້າມັນສະດວກສະບາຍເດ້. ບ້ານເຮົານີ້ຖືວ່າບໍ່ມີຊາຍແດນຕິດກັບທະເລ ສະນັ້ນການຄ້າການຂາຍແມ່ນຫຍັງມັນກໍຫຍຸ້ງຍາກ ແມ່ນບໍ່? ແຕ່ວ່າມາຮອດສ່ຳນີ້ກໍພູມໃຈໄດ໋ ຄືຂ້າພະເຈົ້ານີ້ ຂ້າພະເຈົ້າກໍວ່າພູມໃຈ. ມາສັງເກດເບິ່ງ ສະໄໝແຕ່ກີ້ເຮົາເຂົ້າໂຮງຮຽນນີ້ ໂອ້ຍ ຫຍ້າ ມຸງຫຍ້າ ຝາກໍຝາໄມ້ເຮ້ຍ ຝົນຕົກມາເນາະ ກໍບໍ່ໄດ້ຮຽນຊ້ຳ. ໄລຍະແຕ່ກີ້ກໍໄດ້ ມາດຽວນີ້ ໂອ້ຍ ຫຼາຍບ່ອນຫຼາຍທີ່. ແຕ່ວ່າໂຮງຮຽນທີ່ມຸງຫຍ້າກໍມີບໍ່? ກໍມີຈຳນວນໜຶ່ງ ກໍຫ່າງໄກສອກຫຼີກໄກໆໄປພຸ້ນດອກ. ພາກລັດເຮົາກໍພະຍາຍາມຢູ່ເນາະ. ຫຼືວ່າບັນດາສະມາຄົມຫັ້ນ ປະຊາຄົມນີ້ ເຂົາເຈົ້າໄປເຫັນ ເຂົາເຈົ້າກໍມີການບໍລິຈາກ ມີການຊ່ອຍເຫຼືອໄປ. ນີ້ກໍຖືວ່າມີກໍຍັງບໍ່ຫຼາຍດອກບັນດາທ່ານເນາະ. ອັນນີ້ກໍຖືວ່າໂຊກດີເດ້ເນາະ. ເປັນຫຍັງຈຶ່ງວ່າແນວນີ້ເນາະ? ເພາະວ່າເບິ່ງສົງຄາມບ້ານເຂົາເຈົ້າແລ້ວ ກໍຮູ້ສຶກວ່າມັນວຸ່ນວາຍເນາະ ແລ້ວກໍເບິ່ງຢູທູບຫັ້ນ ກໍເລີຍວ່າ ມາຊີ້ໃຫ້ເຫັນ ໂອ້ ມັນກໍມີຈຸດດີຈຸດນີ້ເດ້ ສົງຄາມ ຂ້າພະເຈົ້າວ່າເນາະ ມັນຈຸດດີ ມັນຊີ້ໃຫ້ເຫັນ. ປັດຈຸບັນນີ້ອຳນາດໂລກບໍ່ມີແລ້ວ ກົດໝາຍໂລກບໍ່ມີລະ ສະຫະລັດອາເມລິການີ້ທຳລາຍໝົດລະເນາະ. ກົດໝາຍໂລກບໍ່ຕ້ອງເວົ້າເຖິງຫາລະຕອນນີ້ນະ. ຈັກໜ້ອຍກໍຊິອ້າງຕີຫັ້ນຕີນີ້ໄປລະ ຈັກໜ້ອຍກໍຊິຢາກໄປຍຶດເກາະກິນແລນ ຈັກໜ້ອຍກໍຊິໄປຕີກູບາອີກ. ໂອ້ຍ ພໍ່ໃຫຍ່ທຳເອີຍເນາະ ຈະແມ່ນເພິ່ນບ້າສົງຄາມ ບັນດາທ່ານເນາະ. ເອົາ ອັນນີ້ກໍຝາກໄວ້ໃຫ້ບັນດາທ່ານເບິ່ງນຳກັນ ພິນິດພິຈາລະນານຳກັນ ແມ່ນຄວາມອ້າຍໜຸ່ມປ້ອມເວົ້າບໍ່ ຈັ່ງຊີ້ເນາະ. ກໍເບິ່ງແບບມີວິຈາລະນະຍານບັນດາທ່ານເນາະ ເບິ່ງຂ່າວ ເບິ່ງຂ່າວກໍໄດ້ ເບິ່ງຂ່າວທີ່ມັນເຊື່ອຖືໄດ້ຫັ້ນ ແຫຼ່ງຂໍ້ມູນທີ່ແທ້ຈິງ ແຫຼ່ງຂໍ້ມູນທີ່ມີ ຈັ່ງຊີ້ເນາະ. ຢ່າສູ່ໄປເບິ່ງຫຼາຍອັນ ບາງເທື່ອກໍໄດ້ທີ່ເຂົາເຈົ້າເອົາລົງເນາະ ບາງເທື່ອມັນເປັນພາບ AI ບໍ່ ບາງເທື່ອຂໍ້ມູນບໍ່ຊັດເຈນບໍ່ ຈັ່ງຊີ້ເຮົາກໍຫຼົງໄປນຳເຂົາເນາະ. ກໍຢ່າໄປເຮັດເດັດຂາດ ອັນນີ້ຢ່າໄປເບິ່ງ ຕ້ອງເລືອກເບິ່ງໃຫ້ມັນ ພິຈາລະນາໃຫ້ມັນດີນະ ໃນການເບິ່ງຂ່າວກໍໄດ້. ເອົ້າ ເທົ່ານັ້ນລະບັນດາທ່ານ ໂຊກດີເດີ.